ເຮົາມາເບິ່ງກັນທີ່ວຽກງານດີໆກັນແດ່ນະທ່ານຜູ້ຊົມເນາະ, ເຊິ່ງວ່າເປັນການເຮັດບຸນເຮັດທານນັ້ນເອງທ່ານຜູ້ຊົມ, ເຊິ່ງວ່າຂໍຮຽນເຊີນຮ່ວມເປັນເຈົ້າພາບເຈົ້າສັດທາຜ້າປ່າສາມັກຄີ ທີ່ວັດສາຍລົມນິເວດນັ້ນເອງທ່ານຜູ້ຊົມ. ເຊິ່ງວ່າເຮົາກໍມີເປັນທາງດ້ານທີ່ວັດສາຍລົມນິເວດ ບ້ານເຮືອນຫີນ ຄຸ້ມດົງໝາກມີຫວານ ເຊິ່ງວ່າເມືອງໄຊພູທອງ ແຂວງສະຫວັນນະເຂດ ເປັນເຈົ້າພາບເຈົ້າສັດທາທັງພາຍໃນ ແລະ ຕ່າງປະເທດ ເຊິ່ງວ່າຜູ້ໃຈບຸນກຸສົນທັງຫຼາຍມາຮ່ວມອະນຸໂມທະນາວັດຖຸປັດໄຈ ຕາມກຳລັງສັດທານຳກັນໃນວັນທີ 7 ເມສາ 2025 ນີ້ນັ້ນເອງທ່ານຜູ້ຊົມເນາະ ແລະ ນອກຈາກນັ້ນເຮົາກໍຍັງມີສຽງສຳພາດຂອງຜູ້ທີ່ວ່າຢູ່ໃນເຫດການ ແລະ ໃນງານນີ້ອີກດ້ວຍທ່ານຜູ້ຊົມ. ເຊີນຊວນພີ່ນ້ອງທຸກໆທ່ານ ບໍ່ວ່າຈະຢູ່ໃກ້ ຫຼື ຢູ່ໄກ ຄ່າວບຸນທອດຖວາຍຜ້າປ່າສາມັກຄີ ເພື່ອສົມທົບທຶນຮອນເຂົ້າໃນການສ້າງພື້ນຖານວັດຖຸທາງດ້ານວັດທະນະທຳ ເພື່ອເປັນບ່ອນເຄົາລົບນົບໄຫວ້ຮູບເໝືອນຂອງພະສຳມາສຳພຸດທະເຈົ້າ ເຊິ່ງວ່າເປັນສາສະດາຂອງສາສະໜາພຸດ, ພະພຸດທະຮູບໃຫຍ່ ແລະ ເປັນບ່ອນທ່ອງທ່ຽວຂອງຊາວພຸດທະບໍລິສັດທັງຫຼາຍ ທີ່ວ່າຕ້ອງການສະແຫວງບຸນ ແລະ ອື່ນໆ ຂອງພີ່ນ້ອງບ້ານເຮືອນຫີນ ຄຸ້ມດົງໝາກມີຫວານ ເມືອງໄຊພູທອງ ແຂວງສະຫວັນນະເຂດ. ເຊິ່ງວ່າງານບຸນດັ່ງກ່າວແມ່ນຈະໄດ້ຈັດຂຶ້ນຢ່າງເປັນທາງການ ໃນວັນຈັນຂຶ້ນ 10 ຄ່ຳ ເດືອນ 5 ປີມະໂລງ ພ.ສ. 2567 ແລະ ກົງກັບວັນທີ 7 ເມສາ 2025 ນີ້ ເປັນມື້ທອດຖວາຍຜ້າປ່າສາມັກຄີດັ່ງກ່າວ ຢູ່ທີ່ວັດສາຍລົມນິເວດວະນາຣາມ ບ້ານເຮືອນຫີນ ຄຸ້ມດົງໝາກມີຫວານ ເມືອງໄຊພູທອງ ແຂວງສະຫວັນນະເຂດນັ້ນເອງ. ອາດຕະມາພາບ ຍາຄູສີພະດອນ ຄຳພົນບຸດໂຕ ເລີກງາມຍາມດີ ຂໍຮຽນເຊີນຈະເລີນພອນເຈົ້າພາບເຈົ້າສັດທາ ແກ້ວແກ່ນສັດທາທີ່ຢູ່ທາງໃກ້ທາງໄກ ທັງພາຍໃນ ແລະ ກະຕ່າງປະເທດເນາະ ມາຮ່ວມບຸນຮ່ວມກຸສົນໃນງານມະຫາບາລະມີຜ້າປ່າສາມັກຄີ ທີ່ໄດ້ຈັດຂຶ້ນໃນວັນຈັນ ວັນທີ 7 ເມສາ ຂຶ້ນ 10 ຄ່ຳ ເດືອນ 5 ເຊີນຊວນນັ້ນແຫຼະເນາະ ພຸດທະບໍລິສັດທັງໃກ້ທັງໄກ ທັງເໜືອຮອດໃຕ້ ມາບ້ານໃກ້ຊິດມິດໃກ້ຄຽງ ມາຮ່ວມບຸນຮ່ວມກຸສົນເນາະ ໃນງານເນາະ ກະຊິມີ 9 ໂມງ 00 ກະຊິໄດ້ເລີ່ມແຫ່ຂະບວນຈາກເຮືອນທ່ານຈາດເນາະ ທ່ານພໍ່ອອກຈາດ ແມ່ອອກລຸນ ດວງມະນີວົງເນາະ ຊິໄດ້ມານີ້ແຫຼະ ທອດຖວາຍຢູ່ທີ່ວັດພະໃຫຍ່ແຫ່ງນີ້ ຫຼືວ່າວັດສາຍລົມນິເວດ ຄຸ້ມດົງໝາກມີຫວານແຫ່ງນີ້ເນາະ ເພື່ອຫາລາຍໄດ້ສົມທົບທຶນໃນການສ້າງພະໃຫຍ່ ທີ່ຍັງບໍ່ທັນໄດ້ສຳເລັດ ຫຼືວ່າຍັງວຽກງານທີ່ຍັງຄົງຄ້າງ ຊິໄດ້ສືບຕໍ່ເນາະ. ແຕ່ວ່າຂໍ ເຈົ້າ ທ່ານຜູ້ຊົມ ນີ້ກໍຄືເປັນທາງດ້ານພາບບັນຍາກາດພາຍໃນງານນັ້ນເອງທ່ານຜູ້ຊົມເນາະ ເຊິ່ງວ່າທ່ານໃດມີຈິດໃຈສັດທາຢາກຈະຮ່ວມເປັນເຈົ້າພາບເຈົ້າສັດທາແບບນີ້ ກໍສາມາດໄປຮ່ວມກັນໄດ້ນັ້ນເອງທ່ານຜູ້ຊົມ.